ມາຕິດຕາມບັນຍາກາດສາມຫຼ່ຽມຄຳເປັນແນວໃດເນາະ. ຊ່ວງນີ້ ຊ່ວງເສດຖະກິດແຍ່ເນາະ ທະນາຄານການຄ້າ. ບັນຍາກາດສາມຫຼ່ຽມຄຳລ່າສຸດເນາະ ວັນນີ້ວັນທີຫຍັງວະ ທີ 8 ວະ ທີ 7 ທີ 8 ນີ້ເນາະ. ບັນຍາກາດຕຶກໃໝ່ 38 ອົງສາເນາະ. ຂົນສົ່ງອະນຸສິດ ສາຂາອະນຸສິດ ສາຂາທີ 1 ເນາະ ງຽບເຫງົາເລີຍເນາະ ທາງໃດກໍ ບັນຍາກາດ ລົດຫາຍໝົດ ປົກກະຕິລົດເຕັມເນາະຢູ່ນີ້ເນາະ ລົດແທັກຊີ ລົດຫຍັງ ລົດຄົນທົ່ວໄປເນາະ. ຊ່ວງນີ້ງຽບເຫງົາເລີຍ ບັນຍາກາດຕຶກ 38 ຜ່ານໄປ ເບິ່ງຕຶກຫົວສິງ ຕຶກຫຍັງ 38 ອົງສາເນາະ ຕຶກ ຍັງບໍລິການລົດຈັກໃຫ້ເຊົ່າພາຍໃນເຂດຕະຫຼອດ 24 ຊົ່ວໂມງເລີຍເດີ ເອີ້ນໃຊ້ບໍລິການໄດ້ຕະຫຼອດເນາະ ຜູ້ໃດຫາກວ່າຢູ່ໃນເຂດຢູ່ເນາະ ເຮັດວຽກຢູ່ຮ້ານອາຫານ ຢູ່ໂຮງແຮມຕ່າງໆເນາະ ຮ້ານກິນດື່ມຕ່າງໆ ຍັງສາມາດເອີ້ນໃຊ້ບໍລິການໄດ້ເນາະ ລູກຄ້າກໍຍັງມີຫຼາຍຢູ່ເນາະ. ແຕ່ພາຍໃນເຂດກໍບາງຄົນກໍຍັງຢູ່ຫຼາຍຢູ່ເນາະ ຍັງອາໄສຢູ່ຫຼາຍຢູ່ໃນເຂດ ບາງຄົນໄດ້ກັບບ້ານ ກັບບ້ານໄປໃຊ້ຈ່າຍເງິນໝົດແລ້ວກໍກັບມາອີກເນາະ ບາງຄົນກໍ ບັນຍາກາດຕຶກຫົວສິງເນາະ ຕຶກຫົວສິງ ຕຶກບ້ານຟູ ຕຶກບ້ານຟູນະນີ້ ຕຶກຫົວສິງ ຕຶກເຕັກໂນ ມັນຢູ່ໃກ້ກັນເນາະ ຫຼືວ່າຢິນຫາຍ ຕຶກເຕັກໂນ ຫຼືວ່າຢິນຫາຍ ຕຶກເຕັກໂນ ເຕັກໂນໂລຊີ. ຊ່ວງນີ້ກໍຍັງໜ້າຈະງຽບເນາະ ຕຶກນີ້ກໍບໍ່ຄ່ອຍມີຄົນເນາະ ຕຶກຫົວສິງກໍງຽບເຫງົາເລີຍ ຊ່ວງນີ້ບັນຍາກາດຢູ່ໃສກໍງຽບເຫງົາໝົດເນາະ ເພາະວ່າກັບບ້ານໝົດເນາະ ພະນັກງານກັບບ້ານໝົດ ແຫ່ກັນກັບບ້ານໝົດ. ເຮົາຮູ້ກັນຢູ່ເນາະ ບັນຍາກາດຢູ່ໃນເຂດພິເສດສາມຫຼ່ຽມຄຳບໍ່ຄ່ອຍຄືແຕ່ກ່ອນ ຄຶກຄື້ນແຕ່ກ່ອນເນາະ ແຕ່ກ່ອນຄົນຫຼາຍ ຫາເງິນກໍມ່ວນ ຊ່ວງນີ້ຢູ່ໃສກໍຫາເງິນຍາກ ຫາເງິນຍາກອີ່ຫຼີເນາະ ຊ່ວງນີ້. ຫົວສິງ ບັນຍາກາດຕຶກຫົວສິງ. ຂ້ອນຂ້າງແຕ່ກ່ອນລົດແທັກຊີເຕັມໜຶ່ງເນາະ ແທັກຊີຈີນວ່າລາວ ງຽບເຫງົາ. ປົກກະຕິລົດເຕັມເນາະຢູ່ນີ້ ໂອ້ ລົດບັງຫຼາຍເນາະ ຢູ່ນີ້ລົດຫ່າງໝົດເລີຍ ຄົນອອກໄປໝົດແລ້ວ ລົດຫາຍໄປໃສໝົດ. ຈະຖ່າຍໃຫ້ບັນຍາກາດຊົມເບິ່ງເນາະ ເປັນຈັ່ງໃດບັນຍາກາດຂອງສາມຫຼ່ຽມເດ ຊ່ວງນີ້ກໍຄ່ອນຂ້າງງຽບໜ້ອຍໜຶ່ງ. ບໍ່ມີຄົນປານໃດເນາະ ຊ່ວງນີ້ ສີ່ແຍກໄຟແດງໄປທາງສະໜາມບິນເນາະ ຕຶກຈິນຕີທາງພຸ້ນ ແຕ່ກ່ອນຫຼາຍໆເນາະ ລູກຄ້າຕຶກຈິນຕີ ລູກຄ້າຊີວັນຕາເນາະ ແລ້ວກໍຕຶກຫົວສິງນີ້ ໂຮງແຮມຍຸນຮວງ. ນີ້ຄ່ອນຂ້າງງຽບເຫງົາໜ້ອຍໜຶ່ງເນາະ ບັນຍາກາດເປັນແນວໃດ ຕິດຕາມນຳກັນຍາວໆເດີ ບໍລິການລົດຈັກໃຫ້ເຊົ່າພາຍໃນເຂດຢູ່ເນາະ. ຜູ້ໃດເຂົ້າມາເບິ່ງກໍຝາກກົດໄລກົດແຊ ຕິດຕາມນຳກັນ ຊິຣີວິວໃຫ້ທ່ານຜູ້ຊົມເບິ່ງຄລິບພິເສດລ່າສຸດເນາະ ຂອງວັນທີ 7 ທີ 8 ນີ້ ຈິກນີ້ເນາະ.